ຍາຍທີ່ລາວໝາກມ່ວງມາໃຫ້ເຮົາປະຈຳຫັ້ນນະ ຊິໄປຂໍນຳລາວ ເພາະເວົ້າໄປ ນ້ຳຈິດນ້ຳໃຈດີ ດີຫຼໍອັນນີ້ ຫຼາຍລີ້ໝົດເລີຍເນາະ. ຫຼາຍ ເກັບເອົາແລ້ວກະຊິມາ ໃສ່ ເພິ່ນມາເຮັດເຮືອນເຮັດຊານນີ້ ເຮົາຈະມາເວົ້າເລື່ອງໄຟນຳແມ່ ເຮົາຊິຂໍຕໍ່ນຳໄດ້ບໍ່ຫັ້ນນະ? ໄດ້ຢູ່ດອກລູກເອີຍ. ໄດ້ຢູ່ດອກ ເພາະວ່າບ້ານນ້ອງເພິ່ນກໍບໍ່ມີໄຟຫັ້ນນະ. ແມ່ນ. ກະຊິຊ່ອຍຄ່າຟືນຄ່າໄຟແມ່ຢູ່ ກໍບໍ່ໄດ້ວ່າຂໍຊື່ໆດອກ ກະຈົນແລ້ວເຮືອນແລ້ວຊານພຸ້ນແຫຼະແມ່ເອີຍເນາະ. ຄືເຫັນນີ້ແຫຼະ ນ້ອງເພິ່ນກໍມັນບໍ່ມີຟືນມີໄຟ ນີ້ແຫຼະວ່າ ຫວ່າງເດືອນ 8 ນີ້ບໍ່? ຈັ່ງ ມີທຶນຕອນໃດເຮົາປຸກຕອນນັ້ນຫັ້ນນະເນາະ. ຂອບໃຈຫຼາຍໆເດີ ອີກເທື່ອໜຶ່ງ ຂອບໃຈ ຂອບໃຈ ແມ່ລາວກໍໃຈດີ. ໂດຍ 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 ແມ່ຊື່ຈັ່ງໃດເກາະ? ລືມແລ້ວ. ແມ່ຊື່ປາ. ອ້າຍໄປຂໍໄຟນຳຕູ້ລາວ ແຕ່ຍັງບໍ່ທັນເວົ້າດອກວ່າ ຍັງບໍ່ໄດ້ເຄີຍຂໍນຳລາວບໍ່? ອ້າຍໄປຂໍແລ້ວ ລາວວ່າລາວໃຫ້ຢູ່. ນີ້ແຫຼະຂ່າວດີ. ເອົາ ກໍດີແຫຼະ ຄັນເຈົ້າບໍ່ມີໄຟ ເຈົ້າເຮັດເຮືອນບໍ່ໄດ້ ໄດ້ຫຼາຍ. ໂອ້ ບັດນຳໄຟຫັ້ນແຫຼ້ວ. ອັນນີ້ຄືຂ່າວດີສຸດໆແຫຼະ. ໂດຍ ຄືເຮົາຫັ້ນໄປ ກີ້ນີ້ເຮົາໄປຂໍໄຟນຳລາວ ເພື່ອບັດຊິເຮັດເຮືອນເຮັດຊານໃຫ້ຊຸມເຈົ້ານີ້ແຫຼະ. ເຮົາວ່າເຮົາຂໍຕໍ່ນຳໄດ້ບໍ່? ລາວວ່າໄດ້ ບໍ່ມີບັນຫານະ. ລາວຂໍແລ້ວກໍຈົນແລ້ວເຮືອນແລ້ວຊານພຸ້ນແລ້ວ ວ່າບອກ ຄຸຍກັບລາວແລ້ວກີ້ນີ້ ລາວວ່າໂອເຄ ບໍ່ມີບັນຫາ. ສະບາຍດີພີ່ນ້ອງ. ຄືລຳເນາະ ເອີ ແລ້ວ ຕ້ອງແປະໜ້າຈໍໃຫ້ມັນແຈ້ງໆເນາະ ກໍບໍ່ເວົ້າຫຼາຍໃຫຍ່ກັນຫ່າງພີ່ນ້ອງເອີຍ. ພໍດີບ່າວລີເນາະ ເຂົ້າມາ ກໍມາປະສານງານເລື່ອງເຂດນ້ອງພອນນີ້ແຫຼະພີ່ນ້ອງເອີຍ ໃຫ້ມັນຕໍ່ເນື່ອງໄປ. ພໍດີມື້ນີ້ບ່າວລີວ່າຊິສັ່ງໄມ້ມາ ໄມ້ທີ່ມັນຂາດໂຕເຈັດໂຕຫັ້ນແຫຼະ ແຕ່ວ່າເພິ່ນບໍ່ມາ ເພິ່ນຄາວຽກ ກໍມັນໜ້ອຍແດ່ບໍ່ ຈັ່ງໃດເນາະ ກໍບໍ່ຕິລາວແຫຼະ ໄມ້ເຈັດໂຕ ລາວຊິມາສົ່ງ ລາວກໍເລີຍວ່າມື້ອື່ນເດີ ວ່າຊິມາໃຫ້ວ່າຊັ້ນ. ກໍບ່າວລີຊິມາຖາມ ກ່ອນເຮົາຊິສ້າງເຮືອນສ້າງຊານ ກໍຊິມາຄຸຍເລື່ອງຟືນເລື່ອງໄຟນີ້ແຫຼະພີ່ນ້ອງເອີຍ ເພາະວ່ານ້ອງເພິ່ນກໍບໍ່ມີໄຟຟ້າ ຈຳເປັນຕ້ອງໃຊ້ໄຟຟ້າ ກົບໄມ້ກົບຕອກນີ້ ເຮົາຊິໄປເອົາໃສບັດນີ້ເນາະ. ເພາະວ່າໃຫ້ນ້ອງເພິ່ນຖາມຫາ ນ້ອງເພິ່ນກໍວ່າເພິ່ນບໍ່ຫານຫັ້ນນະ ບໍ່ຄ່ອຍກ້າປານໃດ ວ່າຊັ້ນ ຈັກຊິໄປຫາຢືມນຳໃສ. ບາດນີ້ລະເຮົາໃນນາມສະພານບຸນ ໃນນາມຜູ້ຊິສ້າງເຮືອນສ້າງຊານໃຫ້ນ້ອງເພິ່ນລະ ຊິວ່າ ບ່າວລີວ່າຊິໄປຖາມຍາຍ ເພິ່ນຊິໃຫ້ຢືມໃຫ້ຕໍ່ຢູ່ບໍ່? ລາວມີໄຟຢູ່ໃນຫັ້ນ ເຫັນເພິ່ນມີໄຟຟ້າ ຍາຍທີ່ລາວເອົາໝາກມ່ວງມາໃຫ້ເຮົາປະຈຳຫັ້ນນະ. ຊິໄປຂໍນຳລາວ ເພາະວ່າເຮົາມັນບໍ່ມີເງິນຊິດຶງໄຟລົງໃຫ້ນ້ອງເພິ່ນຫັ້ນນະພີ່ນ້ອງເອີຍ. ດຶງໄຟລົງນີ້ 6 ລ້ານປາຍ ບ່າວລີກໍເວົ້າເລື້ອຍໆຢູ່. ໃກ້ໆນີ້ແຫຼະ ເສົາໄຟເຮືອນນ້ອງເພິ່ນກໍປະມານ 10,000 ບາດ ແລ້ວດຶງລົງໄດ້ ລົງໄດ້ຫັ້ນນະ ວ່າຊັ້ນຊະ. ແລ້ວບັດນີ້ແຫຼະບ່າວລີຊິມາຖາມຍາຍ ຊິຂໍຕໍ່ນຳລາວນີ້ໄດ້ບໍ່? ສົມມຸດວ່າ ຄັນວ່າມີ ຄັນເຮົາ ບັກຂີ່ມ້າ ລາວຕາບອດບໍ່ນະບ່າວ? ເມົາຫຼາຍເດ້ ຂ້ອຍເມົາຫຼາຍເດ້. ບໍ່ເຫັນຮຸ່ງເລີຍນະ ບາງຊ່ວງ ກັບງູວ່າຍາວມັນອອກໄປພີ່ນ້ອງ. ຂ້ອຍເມົາແລ້ວ ບ່າວລີຫວາດລະແວງ ເຮັດຫຍັງບໍ່ຖືກເລີຍບັດນີ້. ມາຫາຍາຍລາວກ່ອນ ຢ້ຽມຍາຍລາວກ່ອນຈັກໜ້ອຍເນາະ. ສະບາຍດີຍາຍ. ໂອ້ ສະບາຍດີລູກ. ກຳລັງມາແຕ່ນາບໍ່? ເອີ ມາແຕ່ສວນນີ້ເດ. ໂອ້ ກຳລັງຊິເອົາມາຝາກ. ເວົ້າໄປ ນ້ຳຈິດນ້ຳໃຈດີ ດີຫຼໍອັນນີ້. ຫຼາຍລີ້ໝົດເລີຍເນາະ. ຫຼາຍ ເກັບເອົາແລ້ວກະຊິມາໃສ່ຖົງໄວ້. ກຳລັງຊິໄປຝາກເຮົາບໍ່ ຫຼືວ່າຈັ່ງໃດນະ? ໄປຝາກເຈົ້າໝົດແລ້ວນີ້. ໂພດແຫຼະອັນນີ້ເນາະ ພີ່ນ້ອງເອີຍ. ແຊບໄດ໋ພີ່ນ້ອງ ມັນສຸກຄາຕົ້ນເລີຍນີ້ ບໍ່ແມ່ນເວົ້າດອກ. ລອງບໍ່? ແມ່ ພີ່ນ້ອງເອີຍ ມານີ້ ລົງມານີ້ໜ້ອຍໜຶ່ງນະ ມີແນວຢາກຄຸຍຢາກລົມນຳ. ໂອ້ຍ ຄຸຍແຫຼະ ຄຸຍກໍຄຸຍ ຄຸຍແຫຼະ. ຄືເຮືອນແມ່ລາວນີ້ ເປັນໝ່ອງ ລູກເຈົ້າເປັນຊ່າງບໍ່? ໂອ້ຍ ບໍ່ເປັນຊ່າງລະ ເຮັດໄປລູກເອີຍ ຕອດໆແຕະໆ ແຕ່ກໍພໍໄດ້ນະ ເບິ່ງນີ້ເນາະ. ເອີ ກໍຊິພໍໄດ້ແດ່ໜ້ອຍຫັ້ນແຫຼະ. ເພິ່ນສ້ອມລົດຈັກລົດໄຖເນາະ ເບິ່ງຊົງ ບໍ່ນະ ເຊື່ອມບໍ່? ເອີ ຈອດອັນນັ້ນນີ້ໃຫ້ເຂົາເຈົ້າ ຈັກໜ້ອຍເຂົາເຈົ້າວ່າ ຈອດອັນນັ້ນຊຽມ ຈອດຫັ້ນຈອດນີ້ໃຫ້ເຂົາເຈົ້າຫັ້ນນະ ພໍໄດ້ໃຊ້ ມັນເປັນ ກໍເຮັດໄປ ໂຕະລະ. ເບິ່ງ ຂໍໂທດເດີ ຂໍອະນຸຍາດທາງແມ່ລາວ ພີ່ນ້ອງເອີຍ. ອັນນີ້ລະເຮືອນແມ່ເອງ ອັນນີ້ເນາະ. ເອີ ທາງເຮືອນລາວ ເອງແຫຼະລູກ. ຕອນນີ້ລາວກຳລັງຕັ້ງເສົາຂຶ້ນເນາະ. ໂອ້ ຈັກຍາມ ແມ່ລາວກໍເອົາໝາກມ່ວງໄປຝາກຕະຫຼອດ ພີ່ນ້ອງກໍໜ້າຊິຄຸ້ນຫູຄຸ້ນຕາຢູ່ດອກ ພີ່ນ້ອງເອີຍເນາະ. ບັດນີ້ແຫຼະ ລູກຫຼານຢາກມາເວົ້ານຳ ຖ້າສົມມຸດໄດ້ເວົ້າເຂົ້າເລື່ອງເລີຍວ່າ ພີ່ນ້ອງເອີຍເນາະ ຖ້າສົມມຸດໄດ້ ຊຸມເຮົາກໍຄືແມ່ເຫັນນີ້ແຫຼະ ເຮົາຊິເຮັດເຮືອນເຮັດຊານໃຫ້ນ້ອງເພິ່ນນີ້ນະ ກໍຊ່ອຍເພິ່ນແຫຼະ. ໂອ້ຍ ບັດນີ້ແຫຼະ ກໍໄທເຮົາກໍຍັງເງິນທຶນກໍຍັງບໍ່ທັນຄົບດອກ ຍັງຂາດໄມ້ອີກເລັກນ້ອຍ ແລ້ວກໍຂາດ ກໍສາທຸໂມທະນານຳ. ໂດຍ ໂດຍ ໂອ້ຍ ຊ່ອຍຄົນທຸກ. ໂດຍ ໂດຍ ຄົນກໍທຸກຢູ່ ຫາກເຂົາກໍຄືເວົ້າຫັ້ນແຫຼະ ເຮົາກໍໄດ້ບຸນຫຼາຍ. ໂດຍ ໂດຍ ແລະ ຄ່າສ້າງຄ່າຫຍັງຫຼາຍຢູ່ ຫຼາຍຢ່າງຢູ່ ຫຼາຍແລ້ວ ແລະ ຖ້າເຮົາມີທຶນມີຫຍັງຄົບແລ້ວ ເຮົາຊິໃຫ້ຊ່າງເພິ່ນມາເຮັດເຮືອນເຮັດຊານນີ້ ເຮົາຈຶ່ງມາເວົ້າເລື່ອງໄຟນຳແມ່. ເຮົາຊິຂໍຕໍ່ນຳໄດ້ບໍ່ຫັ້ນນະ? ໄດ້ຢູ່ດອກລູກເອີຍ. ໄດ້ຢູ່ດອກ ເພາະວ່າບ້ານນ້ອງເພິ່ນກໍບໍ່ມີໄຟຫັ້ນນະ. ແມ່ນ ພີ່ນ້ອງ ໄຟແມ່ ເຮືອນແມ່ນີ້ມັນແຮງຢູ່ບໍ່? ໄຟແມ່ເອງລະວະ. ເອີ ກໍຊິໄດ້ຢູ່ຕິ ລາວເຊື່ອມເຫຼັກເຊື່ອມຫຼາກໍຍັງໄດ້ຢູ່ເນາະ. ຄັບ ກາງຄືນກໍບໍ່ໄດ້ເບິ່ງຫຍັງ ແມ່ກໍບໍ່ໄດ້ເບິ່ງໂທລະທັດລະຫຍັງ ກໍແມ່ບໍ່ມັກເບິ່ງ. ແຕ່ກີ້ແມ່ເບິ່ງຢູ່ ບັດນີ້ແມ່ໄປຖືສິນລະບໍ່ໄດ້ ເພິ່ນລົງໂທດແມ່ ແມ່ກໍເລີຍບໍ່ໄດ້ເບິ່ງຂ່າວເບິ່ງຫຍັງ. ລົງໂທດ? ລົງໂທດແລ້ວເພິ່ນບໍ່ໃຫ້ເບິ່ງ. ເອົ້າ ຊ່າງວ່າ ບໍ່ໄດ້ເບິ່ງຫຍັງເດ້ ຂ່າວກໍໄດ້ຍິນ ເລັບໜ້ອຍໜຶ່ງກໍຫຼົບໜີໂລດ ເພາະວ່າອາຈານເພິ່ນວ່າ ໂອ້ຍ ຢ່າສູ່ເບິ່ງໄດ໋ຄົນແມ່ເອີຍວ່າ ແລ້ວກໍບໍ່ໄດ້ເບິ່ງບໍ່ໄດ້ຫຍັງ. ກໍແມ່ນແຫຼະ ຜັດສະທາງຕາ ເຮົາເບິ່ງຫຼາຍກໍບໍ່ດີ ເສບຂ່າວ ເສບໜັງ ເສບຫຍັງໄປ ຄັນເສບທຳມະນະໄດ້ຢູ່. ແມ່ນ ເລີຍບໍ່ໄດ້ເບິ່ງບໍ່ໄດ້ຫຍັງ. ນີ້ໜ້ອຍ ກໍລູກຫຼານກໍຊິຄືເວົ້າຫັ້ນແຫຼະ ຢາກມາຂໍໄຟນຳຫັ້ນນະ ແຕ່ວ່າກໍບໍ່ໄດ້ວ່າດຽວນີ້ ດຽວນີ້ດອກ ກໍເທົ່າມັນພໍພຸ້ນແຫຼະ. ແມ່ນແຫຼະ ກໍ ຂໍຊື່ດອກ. ກໍຊິຊ່ອຍຄ່າຟືນຄ່າໄຟແມ່ຢູ່ ກໍບໍ່ໄດ້ວ່າຂໍຊື່ໆດອກ ກໍຈົນແລ້ວເຮືອນແລ້ວຊານພຸ້ນແຫຼະແມ່ເອີຍເນາະ. ຄືເຫັນນີ້ແຫຼະ ນ້ອງເພິ່ນກໍມັນບໍ່ມີຟືນມີໄຟ ນີ້ລະວ່າ ຫວ່າງເດືອນ 8 ນີ້ບໍ່? ຈັງ ມີທຶນຕອນໃດເຮົາປຸກຕອນນັ້ນຫັ້ນນະ ຕອນນີ້ເຮົາຍັງບໍ່ມີຄ່າສ້າງ. ແມ່ນແຫຼະ ໄມ້ຕອກຂອກຕາ ລາງເທື່ອກໍຢ້ານຕົກແລ້ງຕົກໄຄ ເພິ່ນກໍໄປຈັກເນາະ. ກໍຈັ່ງວ່າແມ່ນ ກໍເວົ້າບໍ່ໄດ້ຫັ້ນນະ ເພາະວ່າຊ່ວງຝົນນີ້ມັນກໍຄືຊິທາງກໍຍາກກໍຫຍັງເນາະ ຢ້ານເປັນໄປບໍ່ໄດ້. ກໍມາເວົ້ານຳແມ່ໄວ້ກ່ອນ ເພື່ອມັນໄດ້ເຮັດໄວໆນີ້ຫັ້ນນະ. ກໍຈັກຊິເບິ່ງທາງໃດ ທາງໃດກໍບໍ່ມີຟືນມີໄຟເລີຍ ກໍເຫັນແຕ່ແມ່ລາວນີ້ມັນໃກ້ແດ່ ພີ່ນ້ອງເອີຍ ເນັ່ງໄປນີ້ ຄືຊິໄຄແດ່ເນາະ. ແມ່ກໍບໍ່ໄດ້ແມ່ນພີ່ນ້ອງກັນບໍ່? ຄົນໃກ້ຄຽງກັນ ຄົນໃກ້ທັດກັນ ນັບຖືເຂົາ ເຂົາກໍເຄີຍຫັ້ນນີ້ ແລ້ວກໍເຄີຍເອົາຫັ້ນເອົານີ້ໃຫ້ເຂົາເຈົ້າ ແບ່ງກິນເນາະ ແບ່ງກັນກິນ ແບ່ງຫຍັງນະ. ແມ່ກໍແບບວ່າຕັ້ງມື້ກໍເອົາຫັ້ນເອົານີ້ໄປພຸ້ນ ໄປຮອດບ້ານເທີມນອກເທີມນ້ອຍພຸ້ນ ແມ່ມັກເອົາໃຫ້ຄົນຫັ້ນນະ. ໂດຍ ໂດຍ ແຕ່ທີ່ຈິງແມ່ກໍທຸກຄືກັນ ຫາກຢາກໃຫ້. ເອີ ແມ່ນຫັ້ນແຫຼະ ເຮົາທຸກແລ້ວແຮງຂີ້ຖີ່ ມັນແຮງບໍ່ນີ້ແຫຼະເນາະ ທຸກກໍແບ່ງປັນກັນກໍແຮງດີແຫຼະ ພີ່ນ້ອງເອີຍ. ເອົາ ກໍຖືວ່າແມ່ລາວກໍໃຫ້ເນາະແມ່ເນາະ ແບ່ງປັນກັນ. ຕອນໃດ ຕອນນີ້ບໍ່ແມ່ດຶງລົງຈາກເສົາຕອນນີ້ບໍ່? ແມ່ນແຫຼະ ອັນເດ ບໍ່ຍາວ ສອງເສັ້ນ. ເອີ ດຶງແຕ່ເສົານີ້ແຫຼະ ບັດນີ້ ບັດແຕ່ກ່ອນເຮືອນໂຕນີ້ຢູ່ພຸ້ນ ບັດນີ້ເຂົາເຈົ້າທູດມານີ້ ແລ້ວກໍລູກຂ້ອຍຂົດໄວ້ນະ ຫຍັບມາ ເອີ ຫຍັບທູດມານີ້ ແລ້ວເພິ່ນຕັ້ງ. ເທົ່າໃດແມ່ລົງແຕ່ກີ້ ຈື່ບໍ່ ຄ່າລົງໄຟ? ໂອ້ຍ ຈັກເລີຍເດີ ແມ່ກໍລືມແຫຼະ. ມັນເຫິງລະຕິ? ກໍບໍ່ເຫິງແລ້ວປີກາຍນີ້ ເພາະວ່າຕອນເຂົ້າຫັ້ນແມ່ກໍບໍ່ໄດ້ຢູ່ນີ້ ແມ່ຢູ່ພຸ້ນ ຢູ່ດັນມົນພຸ້ນ. ເອີ ລູກເຕົ້າເອົາເຂົ້າ. ເອີ ລູກລະເອົາເຂົ້າ. 5 ລ້ານນີ້ ປະມານ ກໍ 4 ລ້ານ 5 ລ້ານແຕ່ກີ້ເພິ່ນວ່າ ແຕ່ວ່າດຽວນີ້ເພິ່ນວ່າມັນຈະຂຶ້ນບໍ່ ຫຼືວ່າຈະໄດ້ 6 ລ້ານປາຍວ່າຊັ້ນ. ເອີ ດຽວນີ້ ເອີ ດຽວນີ້ 6 ລ້ານປາຍ. ແຕ່ຕອນທຳອິດມັນເປັນຄົນເຂົ້າບໍ່ຫຼາຍ ຄືວ່າ 10 ຫຼັງເຮືອນ. ໂດຍ ໂດຍ ເພາະວ່າໄຟນີ້ກໍຫາກໍເຂົ້າມານີ້ແຫຼະພີ່ນ້ອງ. ເອີ ເຂົ້າ ຄືວ່າ 2 ປີນີ້ບໍ່? ບໍ່ ປີດຽວນີ້ແຫຼະ ຫາກໍເຖິງ ປີປາຍເນາະ. ໂອ້ ໄດ້ ດ້ປີໜຶ່ງ ປີກວ່າ. ເຈົ້າ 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 ເພາະມັນເປັນບ້ານບໍ່ໃຫຍ່ ແມ່ນ ເນາະ ໝໍ້ແບ່ງຊຸດ ແຕ່ວ່າແຮງຢູ່ດອກໄຟ ບ່າວລີເບິ່ງນີ້ ເພາະວ່າຄົນບໍ່ທັນດຶງລົງຫຼາຍ ໝໍ້ແບ່ງກໍຢູ່ນີ້ເລີຍນີ້ ຕ່ຳເລີຍເນາະ ອັນນີ້ກໍບິນຄ່າໄຟລາວຢູ່ນີ້ເລີຍນະ ອັນນີ້ເນາະ. ເອີ ຢູ່ຫັ້ນແຫຼະ ບິນຄ່າໄຟ ບິນຄ່າໄຟແມ່ເດ້ ເບິ່ງພີ່ນ້ອງ ເທົ່າໃດລາວເສຍເດືອນໜຶ່ງ ໂຕເຂົາປະໄວ້ໃນນີ້ແດ່ ໂຕເອົາໄວ້ຢູ່ເທິງແດ່ 43,000 ລາງເທື່ອກະ 40 ພັນ ລາງເທື່ອກະ 50 ປາຍກໍມີ ແລ້ວແຕ່ນະ ຄົງບໍ່ຮູ້ຈັກ ແຕ່ເດືອນ ແລ້ວແຕ່ເດືອນ ບໍ່ຮອດ 100 ຊ້ຳເນາະ ບໍ່ຮອດ 100 ບາດ ເທົ່າເປັນເງິນບາດເປັນ 40 ປາຍພັນ. ເຮືອນເຈົ້າເທົ່າໃດ? ເຮືອນແມ່ເຖົ້າ ຫ້າຫົກແສນພຸ້ນເດ້. ແພງເຕີບຢູ່ເດ້ເນາະ. ເອົ້າ ພໍ່ເຖົ້າລາວຂາຍນ້ຳ. ເອີ ກໍແມ່ນເດ້ ບາງເທື່ອກໍເປັນລ້ານ ມີຕູ້ແຊ່ຕູ້ພຽງກໍກິນໄປ ເຫັນເຮືອນບ່ອນເພິ່ນຂາຍຂອງ ເພິ່ນວ່າ ໂອ້ຍ ແມ່ເຖົ້າ ຂ້ອຍເສຍເງິນຫຼາຍ ເສຍຫຼາຍປານໃດ ໂອ້ຍ ລ້ານ ແສນປາຍ 180,000 ໂອ້ຍ ກໍແມ່ນແລ້ວ ຕູ້ກໍສອງອັນ ໃນເຮືອນລ່າສຸດກໍ 700,000 ປາຍ. ເຮືອນຂ້ອຍບໍ່ໄດ້ຂາຍຫຍັງ ແຕ່ວ່າມັນເປັນແອຕົວໜຶ່ງ ແຕ່ວ່າເປີດແອເລື້ອຍຢູ່ ເພາະມັນຮ້ອນເດ້ຊ່ວງນີ້. ແມ່ນເລີຍ ເຮົາບັດໃສ່ໝໍ້ຫຸງເຂົ້າ ເປີດຕູ້ເຢັນນັ້ນແຫຼະ ກໍແຊ່ໄວ້ຫັ້ນຕະຫຼອດ ແຕ່ວ່າບາງເດືອນກໍແສນປາຍຊີ້ໄດ໋. ຫັ້ນ ແລ້ວແຕ່ນະ ບາງເດືອນກໍລ້ານປາຍແບບ ແຕ່ວ່າຊ່ວງນີ້ບໍ່ຄ່ອຍລົງແລ້ວ ມີແຕ່ຂຶ້ນ ຄ່າໄຟກໍໄດ້ ອັນແສນປາຍຫັ້ນຕິເນາະ ມັນຕົກໃຈ. ເອີ ແມ່ນ ບາງເດືອນ 20,000 ໄດ້ຕູ້ ຫັ້ນ ຫັ້ນ ເຮົາມາຍ່າງກໍເປັນໄປທຸກທີ່ບາດນີ້. ເອີ ແຕ່ວ່າ 20,000 ນະບໍ່ເຫຼືອດອກ ເທື່ອດຽວນີ້ບໍ? ສ່ວນຫຼາຍກໍມີແຕ່ແພງຢູ່ແລ້ວ ຫຼາຍກວ່າ ກໍເລີຍວ່າ ໂອ້ ບໍ່ໄຫວ ຄິດວ່າເນາະ. ເອີ ພີ່ນ້ອງເອີຍ ກໍແນວນັ້ນແຫຼະ ລູກຫຼານກໍຂອບອົກຂອບໃຈຫຼາຍໆເດີ ອັນມາກໍຕ່າງ ເຮົາເອງກໍຄືແມ່ຕູ້ຮູ້ນີ້ແຫຼະ ກໍບໍ່ໄດ້ແມ່ນພີ່ແມ່ນນ້ອງແມ່ນຫຍັງລະ ແຕ່ວ່າກໍມາຊ່ອຍເພິ່ນ ກໍມາຖ່າຍຄລິບຖ່າຍທຳເພິ່ນຊີ້ແຫຼະ ລົງຢູທູບ ລົງເຟສບຸກ ແລ້ວກໍມີຜູ້ໃຫຍ່ໃຈບຸນເພິ່ນສົນໃຈຫຼາຍ ເຂດນ້ອງພອນນີ້ກໍ ເພິ່ນກໍໃຫ້ຄວາມຊ່ວຍເຫຼືອມາ ກໍຜູ້ເລັກຜູ້ນ້ອຍກໍກາຍເປັນເຮືອນເປັນຊານໄດ້ນະ ແຕ່ວ່າກໍຊິໄດ້ຍົກເຮືອນຍົກຊານມື້ໃດກໍບໍ່ຈັກເນາະ. ກໍບຸນເຂົາແດ່ ບຸນເຈົ້າ ແມ່ນ ກໍບຸນ ໄດ້ເຮັດບຸນ ຄືຊິໄດ້ເຮັດບຸນມານຳກັນນີ້ແຫຼະ ບຸນຊາດກ່ອນຮ່ວມກັນນະ. ແມ່ນ ພີ່ນ້ອງກໍ ເຈົ້າກໍໄດ້ມາສ້າງໃຫ້ເຂົາ ໂດຍ ກໍມາຂໍ ເຈົ້າກໍໄດ້ບຸນ ເຂົາກໍໄດ້ບຸນແຫຼະ ໄປນຳແມ່ຕູ້ລາວ ມາຊ່ວຍເຂົາ ກໍຄ່າຟືນຄ່າໄຟນີ້ເຮົາກໍຊິເສຍໃຫ້ລາວ ບໍ່ໃຫ້ລາວເສຍເນາະ ບໍ່ໃຫ້ລາວຍາກໂຕນີ້ ພີ່ນ້ອງ ຈົນແລ້ວເຮືອນພຸ້ນແຫຼະ ເພິ່ນກໍຊິກົບໄມ້ ຕັດໄມ້ ຕົວກົບໄມ້ແຫຼະ ຊິໃຊ້ຫຼາຍແດ່ ພີ່ນ້ອງ. ກໍແມ່ນ ກົບໄມ້ ຕັດໄມ້ ເຮືອນບ່າວລີກໍຄື ປັດຈຸບັນນີ້ກໍຫວຽດຕໍ່ຫັ້ນ ເຮັດເຮືອນຂ້າງໆ ກໍຫຼາຍຄົນຕໍ່ຢູ່ເນາະ ສອງສາມຄົນ ເພາະວ່າໄຟນຳເຮືອນນະມັນແຮງ ກໍຖືວ່າຕໍ່ກໍແບ່ງປັນກັນ ເຮົາກໍບໍ່ໄດ້ຄິດຫຍັງຫຼາຍດອກ ຕົວນັ້ນກໍໄດ້. ໄປຊັ້ນນະເນາະ ຂອບໃຈຫຼາຍໆເດີ ອີກເທື່ອໜຶ່ງ ຂອບໃຈ ຂອບໃຈ ແມ່ລາວກໍໃຈດີ ໂດຍ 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 ແມ່ຊື່ຈັ່ງໃດເກາະ ລືມແລ້ວ ແມ່ຊື່ປັນ ແມ່ປັນ ແມ່ນແຫຼະ ແບ່ງປັນ ແມ່ຊື່ປັນ ແມ່ປັນ ອາຍຸເທົ່າໃດປີນີ້? ໂອ້ ອາຍຸກໍຫຼາຍເຕີບແລ້ວ 60 ປາຍເດ້ລູກ ກໍຍັງແຂງແຮງຢູ່ເດ້ລາວກໍເນາະ ພີ່ນ້ອງເອີຍເນາະ. ເບິ່ງສະໂລະຊົງນີ້ ຄົນຖືສິນຖືທຳແນວນີ້ ພີ່ນ້ອງເອີຍເນາະ ສັດຕູໝູ່ມານກໍຊິບໍ່ຄ່ອຍມາໃກ້ ໂລກໄພໄຂ້ເຈັບກໍບໍ່ມາບຽດບຽນດອກເນາະ ເພາະວ່າລາວປະຕິບັດທຳເດ້ ລາວເປັນຄົນຖືສິນຖືທຳ ກໍຖືວ່າໂອເຄລະ ພີ່ນ້ອງເອີຍ. ລາວ ແມ່ເຂົ້າສາສະໜາພຸດເນາະ ພຸດນີ້ແຫຼະ ຄຳວ່າທຳ ປະຕິບັດທຳນີ້ຄືພຸດເຮົານີ້ແຫຼະ ຕົວຍາວເລີຍ. ກໍອັນຜູ້ພໍ່ນັ້ນເພິ່ນບວດຕອນນີ້ເນາະ ເພິ່ນບວດ ເພິ່ນບວດ ຄືເວົ້າຂໍໂທດ ເພິ່ນເປັນຜູ້ຜົວຫັ້ນແຫຼະ ລາວບວດ ພີ່ນ້ອງ ເພິ່ນບວດຢູ່ເນາະ ບໍ່ສຶກເລີຍ ບໍ່ສຶກເລີຍ ບໍ່ ເພິ່ນບໍ່ໄດ້ສິກ ແຕ່ ໄປທາງທຳຄືກັນເນາະ. ແຕ່ກ່ອນເພິ່ນກໍມາປູກເຮັດສວນໝາກມ່ວງ ສວນຢາງໃຫ້ ໜ້ອຍໜຶ່ງ ກໍບໍ່ຫຼາຍ ຈັກປີແລ້ວເພິ່ນ? ໂອ້ ເພິ່ນບວດກໍໄດ້ ໂອ້ຍ 7-8 ພັນສາແລ້ວເດ້. ໂອ້ ຈະຢູ່ວັດທາງເຂົ້ານີ້ ກະວັນສິນກະ ຄັນບໍ່ໄດ້ໄປຈຳສິນກະລົງໄປໃສ່ບາດໃສ່ພົກຢູ່ ຄັນແມ່ນບັດຢູ່ ຫາກສ່ວນຫຼາຍແມ່ບໍ່ໄດ້ຢູ່ ກໍແມ່ຂຶ້ນພູເຂົາ. ອັນນີ້ກໍພະອາຈານເພິ່ນແຕ່ງຄົນມານຳແຕ່ມື້ນັ້ນວ່າ ໂອ້ ຊິໄດ້ໄປຈຳພັນສາຢູ່ບໍ່? ໂອ້ຍ ຍັງບໍ່ເອົາເດີວ່າ ແຕ່ບໍ່ໄດ້ໂທ ແຕ່ວ່າເພິ່ນບໍ່ແມ່ນຄົນເຂດນີ້ດອກ ອາຈານແມ່ກໍຜູ້ຄົນເຊບັ້ງໄຟ ແຕ່ເພິ່ນຢູ່ພູເຂົາ ເພິ່ນເປັນແມ່ຍິງ. ເພິ່ນເປັນແມ່ຍິງ. ເຈົ້າ ເຈົ້າ ເຈົ້າ. ລາວເອົາໝາກມ່ວງໃຫ້ບັກຫຼາຍໆ ພີ່ນ້ອງເອີຍ ຊິເອົາໄປລອກກິນ ຫິວເຂົ້າຢູ່ນີ້ ມັນກວ່າເຕັມຖົງເນາະ ກະຈະວ່າຊັ້ນວ່າຊີ້ເດີ ອັນນີ້ນ້ຳຈິດນ້ຳໃຈຈາກລູກຫຼານເດີ ເອົາໄວ້ ເອົາໃຫ້ ໄວ້ຊື້ຫຍັງກິນກໍແລ້ວແຕ່ເດີແມ່ເດີ ເອີຍ ໃຈຂອບໃຈ ລາວເອົາໃຫ້ ໃຫ້ເລື້ອຍຢູ່ເດ້ພີ່ນ້ອງເອີຍ ໃຫ້ຕະຫຼອດແຫຼະ ລາວໝາກມ່ວງລາວຫຼາຍ ລາວມີສວນໝາກມ່ວງ ໄປຢູ່ດີມີແຮງເດີ ໄປຄຸຍກັບນ້ອງເພິ່ນກ່ອນບັດນີ້ ຂອບໃຈ ຂອບໃຈແມ່ ຂອບໃຈ ຢູ່ດີມີແຮງຄືກັນ ໂຢ ຜູ້ສາວ ຜູ້ສາວ ຜູ້ສາວກຳລັງຫ້າວເນາະ ກຳລັງຫ້າວນຳລົດນຳລາ ຄືເຮົາ ນີ້ໄໝ້ແລ້ວບໍ່? ກະໂອເຄແລ້ວ ໂລ່ງໃຈແລ້ວບັດນີ້ເນາະ ແມ່ລາວກະໃຈດີພີ່ນ້ອງເອີຍ ແລ້ວກະມີນ້ຳຈິດນ້ຳໃຈ ອີ່ຫຼ້າ ອ້າຍຂໍຖ້ວຍຂໍບ່ວງແດ່ ອ້າຍບໍ່ໄຫວແລ້ວ ອ້າຍຊື້ເຂົ້າປຸ້ນມາກິນ ແລ້ວມາກິນນຳກັນມາ ເອົາມີດເອົາຫຍັງມາແດ່ເດີ ມີດເຮົາມີບໍ່ ບ່າວຍາວ? ໂອ້ ຊື້ມາໃໝ່ ໂອ້ ໂອເຄ ໝາກມ່ວງເດີພີ່ນ້ອງເດີ ໝາກມ່ວງ ໂອ້ຍ ຈັກແລ້ວຊັ້ນ ເຂົ້າໜຽວຂ້ອຍ ຊື້ເຂົ້າໜຽວມາບໍ່? ບໍ່ມີນະ ເອົາລຳບາດນີ້ໃຫ້ກິນ ສະບາຍດີເດີພີ່ນ້ອງ ຢ້ານແຕ່ງູແຫຼະພີ່ນ້ອງເອີຍ ເວົ້າອີກແລ້ວເວົ້າອີກກ່ອນ ນີ້ ມັນບໍ່ມາ ເວົ້າເບິ່ງອີກກ່ອນ ບ່າວຍາວ ບ່າວຍາວນະ ເພິ່ນໃຈບຸນໃຈກຸສົນ ມື້ນີ້ເພິ່ນເຫັນຄົນຈັບງູມາແລ້ວ ເພິ່ນຊິຊື້ໄປປ່ອຍງູສິງ ໂຕບັກໃຫຍ່ນະ 100,000 ແຫຼະ ບ່າວຍາວລາວຫ້ອຍໄວ້ນີ້ ວ່າຊິອອກເມືອປ່ອຍຢູ່ທາງເມືອວ່າຊັ້ນ ໂຕໃຫຍ່ແມ່ນຕັນແລ້ວກໍບໍ່ໄດ້ຫຼາຍແສນນະ ບໍ່ໄດ້ຫຼອກ ບໍ່ໄດ້ ຢູ່ໃນເມືອງນີ້ບໍ່ໄດ້ ຫຼາຍແສນນະ ແມ່ນ ໃຊ່ ເຄີຍອັນນັ້ນໄດ້ຊະ ມາແຂນໄວ້ນີ້ນະ ມັນລະລອຍອອກ ບັດຈັກມັນຊິຢູ່ໃສບັດນີ້ ປະເດັນນະ ຕອນນີ້ດຽວນີ້ພີ່ນ້ອງເອີຍ ເພາະວ່າເພິ່ນຊິໄປພຸ້ນ ແຕ່ວ່າ ຕຳລົງພຸ້ນກໍດີ ເຮົາພາກັນໄປຕັດໄມ້ຢູ່ຫັ້ນນະ ມັນລອຍອອກບັດນີ້ ເປີເຊັນທີ່ເຂົ້າໂຄນນີ້ ເນາະ ກໍ 50 50 ບໍ່ມີລະ ບໍ່ຢູ່ດອກ ບໍ່ເຂົ້າ ກໍໄຜ່ພຸ້ນແຫຼະເນາະ ແມ່ນ ສ່ວນຫຼາຍມັນມັກນອນຢູ່ໃສງູສິງນະ ກໍໄຜ່ກໍບົງໄປພຸ້ນແຫຼະ ໃນຕາມຮູຕາມຮອກຕາມເຫີບ ແມ່ນ ຮູຕາມຮອກ ແລ້ວກະກັບ ມັກນອນຢູ່ໃນຮູ ຕົ້ນໄມ້ນີ້ເດ້ ມັກຢູ່ ແຕ່ວ່າ ຫາງູຊະນິດນີ້ ເພິ່ນບາດເຈັບ ກີ້ນີ້ເພິ່ນບາດເຈັບເນາະ ເພາະວ່າຄ້າຍໆລາວຕີເອົານະ ຫອມເດ້ ໄປຂໍອະໄພນຳແມ່ຕູ້ລາວ ເພິ່ນວ່າແນວໃດບໍ່ ລາວວ່າໂອເຄ ລາວໃຫ້ຢູ່ ບໍ່ມີບັນຫາ ລາວວ່າ ໄປຂໍອະໄພ ຖ້າໄດ້ກົບໄມ້ກົບຕອກແລ້ວ ຊິໄປຂໍຕໍ່ນຳລາວ ມັນໃກ້ຫັ້ນນະ ເສື້ອດຳເບິດບໍ່ມື້ນີ້ ເສື້ອດຳ ວ່າຊິໃຊ້ນ້ອງພອນ ນ້ອງເພິ່ນພັດບໍ່ກ້າ ເພິ່ນບໍ່ຫານ ກໍສາທຸແລ້ວ ບໍລີບຸກເອງ ມື້ນີ້ກັບບ່າວຍາວໄປນຳກັນ ລາວກໍ ດຽວລາວເອົາມາໃຫ້ອີກແຫຼະ ຫັ້ນເວົ້ານັ້ນກໍໄດ້ ໂອ້ຍ ເນາະຕູ້ເນາະ ນີ້ເອົາໃຫ້ລູກຫຼານລາວອີກ ໃຫ້ນ້ອງພອນບໍ່? ບໍ່ ກໍດຽວວ່າໃຫ້ ໂອ້ຍ ສາທຸແລ້ວ ຄຳວ່າເພິ່ນໃຫ້ນັ້ນຕໍ່ໃຫ້ໃຊ້ກັນເນາະ ໃຫ້ໃຊ້ ໃຫ້ໃຊ້ ລາວໃຈດີ ເປັນໄດ້ ເພາະວ່າ ປາໂທ້ ແລ້ວກະ ກົບໄມ້ຕັດໄມ້ ແມ່ນ ຕັດໄມ້ ເຮັດນັ້ນເຮັດນີ້ ມັນ ໄອ້ນັ້ນເດ້ ໄອ້ ຊາວບ້ານ ແມ່ນ ອັນ ເອົານ້ຳມັນໄປໄວ້ເດີນ້ອງເດີ ບໍ່ແມ່ນນ້ຳກິນເດ້ ບອກນ້ອງລຸງເດ້ ສະບາຍດີ ໄປ ເອົາໄວ້ກ່ອນ ໄວ້ກ່ອນ ໄວ້ກ່ອນ ໄປ ປັບແລ້ວກໍຍ່ອຍລົງກົ້ນປັບບໍ່ໄດ້ ແມ່ນ ອັນເຮົາ ມີດເຮົາຢູ່ໃສເກາະ? ຈັກບ່າວຍາວໄວ້ໃສບ່າວຍາວ ຢູ່ທ້າຍບໍ່? ແມ່ນ ທາງຂ້ອຍແລ້ວເນາະ ກໍພັງບ່າວຍາວ ສະບາຍດີນາງ ໂຍ ໄປເຮັດຂ້ອຍກໍໂຍ ພີ່ມານັ່ງພີ້ ອ້າຍມີຂ່າວດີມາແຈ້ງມື້ນີ້ ດີໃຈ ຂ່າວດີ ກໍດີກີ້ນີ້ແຫຼະ ກໍດີແລ້ວຫາ ເຈົ້າບໍ່ວ່າບໍ່ໄດ້ ຫອມມາດີນີ້ລົດ ຫອມຫຍັງເດ້ບັດ ພີ່ມານີ້ ຫອມມາດີ ຮະ ເນາະ ເສື້ອ ເອົາ ເຈົ້າໄປໃສ່ໄປ ໄປຄຸມມາໂລດໄປ ບໍ່ເປັນຫຍັງ ໄປໃສ່ມາໄປ ນ້ອງເພິ່ນຢ້ານໝິ່ນເຮືອວ່າຊັ້ນ ໄປໃສ່ຄຸມມາ ຢ້ານແຕ່ເຮົານີ້ໝິ່ນເຮືອວ່າຊັ້ນ ບໍ່ເປັນຫຍັງ ມັນມີຂ່າວດີ ໂອ້ຍ ພໍລະມາມື້ນີ້ເຮີ້ຍ ພໍດີລະ ມີແນວເວົ້ານຳລາວລະບັດ ຄັກແລ້ວຊັ້ນ ມາຊັ້ນ ຊິມາເວົ້ານຳເບິດຄອບຄົວຫັ້ນແຫຼະມື້ນີ້ມາ ຊິເວົ້ານຳເບິດເລີຍ ເຈົ້າເປີດຊິງໄດ້ບໍ່? ຫອມມະມ່ວງນະ ເປີດຊິງມີດຂ້ອຍບໍ່? ແມ່ນ ຈັກໜ້ອຍໝູມາອີກເດ້ນີ້ ບໍ່ ມີດຂ້ອຍບໍ່ໄລ່ເອົາໄປເລີຍ ເຫ່ຍແລ້ວຂ້ອຍເບິ່ງມີດເຈົ້ານະ ຍັງ ທາງເບົາໄລ່ ມື້ເຊົ້ານີ້ລົງຕັດ ລາວໄປຄອບຄອງແລ້ວ ອະໄລ ລະວັງເດ້ ຂ້ອຍເບິ່ງເປັນຕາບ້ອງຂີ້ມືຢູ່ເດ້ ບໍ່ມີດຂ້ອຍນະ ຖືກມືແລ້ວລຸງເອີຍ ຄົມຢູ່ບໍ່? ເພາະວ່າມັນລະຫວາດລະແວງຢູ່ ຄົມຢູ່ເນາະ ມັນຊິໃຫຍ່ກໍບໍ່ໃຫຍ່ ຄືກີ້ນີ້ຫັ້ນ ອ້າຍ ໄປຂໍໄຟນຳຕູ້ລາວ ແຕ່ຍັງບໍ່ທັນເວົ້າດອກວ່າ ຍັງບໍ່ໄດ້ເຄີຍຂໍນຳລາວບໍ່? ອັນໄປຂໍແລ້ວ ລາວວ່າລາວໃຫ້ຢູ່ ນີ້ແຫຼະຂ່າວດີ ເອົາ ກໍດີແຫຼະ ຄັນເຈົ້າບໍ່ມີໄຟ ເຈົ້າເຮັດເຮືອນບໍ່ໄດ້ ໄດ້ຫຼາຍ. ໂອ້ ບັດນຳໄຟຫັ້ນແຫຼ້ວ. ອັນນີ້ຄືຂ່າວດີສຸດໆແຫຼະນີ້. ພີ່ນ້ອງ ພໍດີແລ້ວ ພໍ່ແມ່ລາວກໍມາ ຫ້ອງມານຳນີ້ເລີຍນີ້. ຊິມາເວົ້ານຳລາວເລີຍ ບາດດຽວເລີຍ ຈັ່ງງ່າຍ. ບໍ່ໄດ້ເນາະ ບໍ່ໄດ້ແລ້ວນີ້. ມານີ້ກໍບໍ່ ມານີ້ກ່ອນ ພໍ່ແມ່ ສະບາຍດີ. ສະບາຍດີ. ໂອ້ ບໍ່ເຫັນຫຼາຍມື້ ນອນຢູ່ໄຮ່ພຸ້ນລາວກໍໄດ້ເນາະ. ແລ້ວເຝົ້າໄຮ່ເຝົ້ານາກໍດີແລ້ວ. ແລ້ວລະບໍ່? ຍັງເລີຍ. ສະບາຍດີເນາະ. ມານີ້ກ່ອນ ມານີ້ກ່ອນ ເຮົາເວົ້ານຳ ມີເລື່ອງເວົ້ານຳໜ້ອຍໜຶ່ງ. ໃສ່ສິ້ນບໍ່ເປັນຫຍັງດອກ ໂອ້ຍ ບໍ່ມີບັນຫາ. ບໍ່ເປັນຫຍັງ. ຄະແນນຈະແກ້ເຜີຍ. ເອີ ໂອ້ ສົ່ງເມຍຂ້ອຍໄດ້ນະ. ແມ່ນບໍ່? ສົ່ງເມຍບໍ່ຍາວບໍ່? ໂອ້ ໂຕເພິ່ນເຄີຍແກ້ເນາະ. ໂອ້ ຍັງວ່າອ້າຍເພິ່ນ ແມ່ນນີ້. ເອີ ໂຕນີ້ກໍແມ່ນ. ອ້າຍໄຫ້ ເຈົ້າຍັບມາພີ້ລະ. ຍັບມາພີ້. ເອີ ບໍ່ເຫັນລາວຫຼາຍມື້ແລ້ວ ທາງພໍ່ລາວ. ລາວຈັກຕັດເປັນຢູ່ບໍ່? ຕັດເບົາຍາວນະ ແອ່ນໆໆນະ. ຕັດຈັກເປັນຢູ່ບໍ່? ບໍ່ເປັນ. ເອົ້າ ໂອ້ ເພິ່ນຊື້ຈັກສະປຣິງມາໃຫ້ໃໝ່ເລີຍນີ້ນະ. ບໍ່ເຄີຍຈັບຈັກເດ້. ໂອ້ຍ ກໍ ຊິເປັນອີສັງລາວ ບໍ່ໄດ້ເປັນອີສັງ. ລອງດູ ມາລອງດູ. ບໍ່ ດຽວກໍເປັນ ບໍ່ຢ່າດອກ ແລ້ວເຈົ້າຈັ່ງໄປລອງກໍໄດ້ ເປັນຫຍັງ. ເອີ ດຽວກໍເປັນ ດຽວກໍເປັນ. ເອີ ຄືອັນເຈົ້າກັບແມ່ຕູ້ບໍ່ໄດ້ເປັນພີ່ນ້ອງພີ່ນຸ່ງກັນບໍ່ ກັບແມ່ຕູ້? ແມ່ຕູ້ນີ້ ແມ່ນ ແຕ່ເລື່ອງເຄີຍກັນບໍ່? ເລື່ອງເຄີຍຊື່ໆ. ແມ່ນເອື້ອຍນ້ອງອີ່ຫຼີ. ໂດຍ ຄືເຮົາຫັ້ນໄປ ກີ້ນີ້ເຮົາໄປຂໍໄຟນຳລາວ. ໂດຍ. ເພື່ອບັດຊິເຮັດເຮືອນເຮັດຊານໃຫ້ຊຸມເຈົ້ານີ້ແຫຼະ. ເຮົາວ່າເຮົາຂໍຕໍ່ນຳໄດ້ບໍ່? ລາວວ່າໄດ້ ບໍ່ມີບັນຫານະ. ເອີ ລາວຂໍແລ້ວກໍຈົນແລ້ວເຮືອນແລ້ວຊານພຸ້ນແລ້ວ ວ່າບອກຄຸຍກັບລາວແລ້ວກີ້ນີ້ ລາວວ່າໂອເຄ ບໍ່ມີບັນຫາ ໄດ້ ລາວວ່າຫັ້ນນະ. ເອີ ມີແຕ່ມາແຈ້ງແທ້ເຈົ້ານັ້ນແລ້ວ. ຖ້າເຮົາຊິເຮັດເຮືອນແລ້ວ ເຮົາຕໍ່ນຳລາວນີ້ໄດ້ແລ້ວໄຟຫັ້ນນະ. ໂດຍ. ເອີ ເພາະວ່າຄັນວ່າມີເງິນແລ້ວເຮົາດຶງລົງມາໂລດກໍງ່າຍຢູ່. ມັນກະຈັ່ງວ່າກັນດອກ ອັນນ່າ ຕອນນັ້ນ ພີ່ນ້ອງເອີຍເນາະ. ກັບອັນພໍ່ໃນ ອັນເຮົາຖາມເລື່ອງຊ່າງໃນບ້ານ ບ້ານພໍ່ມີບໍ່ໝູ່ຄູ່ເຈົ້າ ຜູ້ເພິ່ນເຮັດເຮືອນເຮັດຊານເປັນ? ບໍ່ມີ. ຊ່າງເຮັດເຮືອນ ເພາະ ບໍ່ມີ. ບໍ່ຈັກບໍ່? ບໍ່ເດ້ ລາວຈຽງລະຕາ ລາວນ້ອຍ. ພໍຮູ້ບໍ່ຫັ້ນນະ? ໝູ່ຄູ່ເຈົ້າຫັ້ນນະ. ຕິດຕໍ່ເຮົາ ເຮົາຊິຈ້າງນະ ດຽວນີ້ເຮົາຊິຈ້າງມາເຮັດເຮືອນໃຫ້ຊຸມເຈົ້ານີ້. ບໍ່ ຊ່າງບໍ່ລອຍ ຄືວ່າ ຊ່າງບໍ່ລອຍ. ເອີ ຄັນບໍ່ລອຍແລ້ວບໍ່ເອົາ ເຮັດເຮືອນບໍ່ງາມບໍ່ຄັກອີ່ຫຼີເນາະ. ເອີ ກໍແມ່ນລະ ຄົນບ້ານນອກລູກເອີຍ. ບໍ່ຕິ ບໍ່ກ່ຽວເດ້ ບ້ານນອກຄອກນາແລ້ວ ແຕ່ວ່າເພິ່ນ ເປັນກໍເປັນ ຜູ້ບໍ່ເປັນກໍບໍ່ເປັນ. ຄັນວ່າມີລະຫາຖາມເບິ່ງນີ້ເດີ. ອັນບ້ານ ອັນໝູ່ໃນບ້ານລາວຫັ້ນນະ ເພື່ອວ່າມີແລ້ວກໍເຮົາຊິ ເພື່ອເຮົາໄດ້ທຶນຄ່າຊ່າງມາແລ້ວກໍ ບໍ່ມີຕິ? ບໍ່ມີນະ ຢູ່ໃນບ້ານບໍ່ມີ. ນັ້ນ ລາວເອົາມາໃຫ້ອີກແລ້ວ. ຂອບໃຈຫຼາຍໆຕູ້ ຂອບໃຈ ຂອບໃຈ ຂອບໃຈ. ໃນບ້ານນີ້ກໍບໍ່ມີບໍ່ແມ່ ຊ່າງໃນບ້ານນີ້ເລີຍກໍບໍ່ມີບໍ່ ຜູ້ເພິ່ນເຮັດເປັນ? ມີກໍບໍ່ຖະໜັດ. ບໍ່ຖະໜັດ. ມັນບໍ່ງາມ. ເພິ່ນເຮັດບໍ່ງາມຊີ້ບໍ່? ບໍ່ແມ່ນ ກໍຜູ້ໜຶ່ງຜູ້ດຽວຢູ່ ມັນບໍ່ເປັນຫຼາຍຄົນນັ້ນ ກໍຜູ້ດຽວກໍລາວກໍເຮັດບໍ່ໄດ້ດອກ. ແລ້ວກໍມືເອົາລູກກະຈອກ. ເພິ່ນກໍຕ້ອງ ແພງບໍ່? ແພງນະ ຖ້ານອກ ຖ້າບ້ານນອກ ບ້ານນອກ ເພິ່ນເອົານຳເທົ່າໃດນະ? ສົມມຸດວ່າເຮືອນຂະໜາດ ເຮົາກໍໄປບ້ານນອກຄືມຍາ ກໍໝູ່ຕະກີ້ກໍໃນເມືອງເຮົາກູ ບ້ານເຖົ້າບໍ່ເນາະ ເຖົ້າແລ້ວບໍ່? ບ້ານເທີມນ້ອຍນະກໍເວົ້າກັນໃນບ້ານນີ້. ເອີ ບ້ານເທີມນ້ອຍນະ ເຮົາຄຸຍແລ້ວນະ ຄຸຍກັບເພິ່ນ ແຕ່ເຮົາກໍບໍ່ຮູ້ວ່າລາວເຮັດໄດ້ສ່ຳໃດ ໂຕບ້ານເທີມນ້ອຍຫັ້ນກໍໄດ້. ເອີ ບໍ່ໝັ້ນໃຈຕອນນີ້ກໍໄດ້ ມີແຕ່ເວົ້າກັນເກີນໄປຊີ້ເນາະ ມີເກີນໆ ແລ້ວເຮົາກໍຍັງບໍ່ເຄີຍເຫັນສີມືລາວຫັ້ນນະ. ແຕ່ວ່າເພິ່ນເປັນຊ່າງບໍ່ຜູ້ນະ ມື້ນະ ແມ່ ມື້ວານນີ້ ຜູ້ຂາຍເລກນະ ແມ່ພໍຮູ້ລາວຢູ່ບໍ່? ຮູ້ ກໍຮູ້ ກໍບໍ່ຢາກຮູ້ປານໃດລະ ເພິ່ນກໍຄືຊິເປັນທະຫານ. ທະຫານເລີຍຂອງພັນ 13 ບໍ່? ບໍ່ແມ່ນ. ເອີ ເປັນທະຫານຕຳຫຼວດກໍຢ່ານະ ຄັນເຮັດເຮືອນເປັນ. ຖ້າຫຍັງກໍຢ່ານະຕິ. ຄືຊິລາວເປັນກໍບໍ່ຈັກນຳລາວນະລູກ ແມ່ກໍຍັງບໍ່ຈັກ. ແຕ່ລາວວ່າລາວເຮັດເປັນມື້ວານນີ້ ແຕ່ເຮົາເອງກໍ ຄືຊິລາວເປັນ ເລກບໍ່? ແມ່ນ ຜູ້ໃຫຍ່ເລກປ່າເຈົ້າຫັ້ນແຫຼະ. ເອີ ໄປອອກເລກແມງກະເບືອມື້ວານ. ຢາກໃຫ້ລາວຢູ່ເດ້ນີ້. ເອີ. ເອີ. ທະຫານໄດ້ມາຫຼອກພໍ່ທ້ວມໄປແລ້ວ. ເລັກປາລະວ່າປາ ບໍ່ແມ່ນປານ້ອຍກັບປາໃຫຍ່ ປານ້ອຍປາໃຫຍ່ຢູ່. ເພິ່ນເອົາອັນນັ້ນ ເບື່ອ. ກະນັ້ນຄືກຳບາວ ກະໂຕໃຫຍ່ ຈິຜົວແດງແມ່ງກະເບື່ອ. ໂຕໃຫຍ່. ຜົວແດງ ຜົວແດງໂຕໃຫຍ່. ລາວກໍເວົ້າຢູ່ວ່າ 40 ລ້ານ ມື້ວານ ຄືເຈົ້າຄຸຍກັບອ້າຍວານນີ້ແຫຼະ ຄູນຊ່າງຜູ້ນັ້ນນະ ແຕ່ເຮົາວ່າມັນແພງໂພດ ເຮົາຈ້າງບໍ່ໄຫວ. ແຕ່ວ່າລາວວ່າລາວຫຼຸດໄດ້ຢູ່ 30 ສຸດໆ ລາວວ່າ ແຕ່ກໍຍັງບໍ່ໄດ້ແບບວ່າຕໍ່ເປັນຈິງເປັນຈັງຈັກເທື່ອວ່າເປັນຊິສ່ຳໃດ ເພາະວ່າເຮົາເອງກໍຍັງບໍ່ທັນໄດ້ທຶນມາຫັ້ນນະ ເລື່ອງທຶນຄ່າຊ່າງ ກໍຍັງຫາ ແມ່ນ ກໍຍັງຖາມຄ່າວໆກ່ອນ ແຕ່ວ່າໄຟນີ້ໂອເຄແລ້ວ ຂໍໄດ້ແລ້ວ ພີ່ນ້ອງເອີຍເນາະ. ບ້ານເທີມນ້ອຍກໍຫຼາຍຢູ່ ບາງເທື່ອກໍ ຊ່າງຫັ້ນບໍ່? ແບ່ງເຮືອນໄກກັນ ທາງຂ້າງເບື້ອງນີ້ກໍຄືຊິລາວເປັນເທົ່ານັ້ນ ຄືວ່າຊ່າງເທົ່ານັ້ນ. ມັນປົວພອງເລີຍ ແຕ່ແມ່ນປົວພອງ ພໍ່ບັກຫຳ ພໍ່ບັກຫຳມັນກໍຄືຊິຊ່າງ. ແຕ່ເຈົ້າໄປຖາມເບິ່ງເດີ ຖ້າເຈົ້າຮູ້ຈັກຄົນພື້ນທີ່ ຊ່າງຊຸມເຮົາມັນກໍມີບໍ່ອຶດ ແຕ່ວ່າມັນໄກ ໃຜກໍບໍ່ຢາກມາ ຄວາມໝາຍວ່າມາກໍມັນລຳບາກເພິ່ນຫັ້ນແຫຼະ ແຕ່ວ່ານີ້ແຫຼະ ມັນໃກ້ແລ້ວເພິ່ນໄປກັບກໍງ່າຍຫັ້ນເດ້ ເພິ່ນເມືອນອນທ່ຽວໄປທ່ຽວມາເຮືອນເພິ່ນເອງເນາະ. ແຕ່ເຮືອນຫຼັງນີ້ ກໍຫຼັງນີ້ລາວເຮັດ ຄືວ່າແມ່ນບໍ່ແບະ ແມ່ນບໍ່ພອງ ກໍໄປຖາມເບິ່ງກໍໄດ້ແຫຼະ ກໍເພິ່ນວ່າງແລ້ວໃຫ້ເພິ່ນມາຄຸຍນຳຊຸມເຮົາ ໂດຍ ແລ້ວເຮົາຊິຄຸຍນຳເອງດອກ ບໍ່ຍາກດອກ ຄັນແນວມາເປັນຊ່າງເດ້ ຕ້ອງເຮັດເປັນແດ່ເດ້ ເຮັດບໍ່ງົງບໍ່ເງງບໍ່ໄຫວໄດ້ ເຮືອນບໍ່ງາມບໍ່ເອົາອີກໄດ້. ກໍໄປຄຸຍເບິ່ງ ບໍ່ຟ້າວປານໃດກໍໄດ້ດອກ ມື້ໃດວ່າງໆກໍຈະໄປຫາຄຸຍເບິ່ງເດີ. ເວົ້າແລ້ວ ເວົ້າໄດ້ ເວລາມາ ມາຄຸຍ ມາຄຸຍນຳເຮົາ ຕອນແລງນີ້ກໍໄດ້ ຫຼືມື້ອື່ນມື້ໃໝ່ກໍໄດ້ ຍາມໃດກໍໄດ້ເນາະ. ປາມາກິນເຂົ້າ ບັດນີ້ມາທີມງານມາແນວນັ້ນແຫຼະ ແມ່ພັກ ຍ້າຍໄປພັກຜ່ອນ ໂດຍ ບໍ່ເປັນຫຍັງ ເຈົ້າ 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 ບໍ່ເປັນຫຍັງ. ໂອ້ ຮ້ອຍທີ່ໂທລະສັບເຈົ້າເນາະ ຫາກິນເຂົ້າກິນນ້ຳກ່ອນ ເດ້ນະ ມາເສີຍບໍ່ຕຽງທອງແມັບໂລດ ໂທບໍ່? ບໍ່ແລ້ວ ຄຳຂຶ້ນກໍເຈົ້າມີ ເນາະ ມີ ຂ້ອຍວ່າຄັນຂຶ້ນນີ້ໄດ້ ຊິໄດ້ຢູ່ຂີດໜຶ່ງ ໃຊ້ມີດນະລຸງໜວດ ເດ້ ຂ້ອຍໄວ້ເດ້. ສົມຄວນເນາະ ແຈ່ວມັນເດີ ຈະມາອາຍຈາກັນເຖາະນະ. ເດ້ ເຂົ້າປຸ້ນ ເຂົ້າປຸ້ນ ເອົາເຂົ້າປຸ້ນມາໃຫ້ປະທານມາກິນນຳກັນ ຂ້ອຍຊື້ເຂົ້າປຸ້ນ ໂອເຄ ພໍດີ ມານີ້ ມາແຕ່ໃສອັນນີ້ນະ? ທາງບ່າວໄລຊື້. ໂດຍ ວ່າເຮົາຊື້ເຂົ້າປຸ້ນ ພໍ່ຫາມເດ້ ບ່າວໄລກະ ພໍ່ຫາມຄືກັນອັນນັ້ນ ຂ້ອຍນະພໍ່ອີນາງຂ້ອຍນະ ຂ້ອຍຢູລິ ຂ້ອຍອີນາງ ນະ ຢູລິ ລູກ ລູກບ່າວລີ ລູກອ້າຍຊື່ນ້ອງຢູລິ. ອໍ ຢູລິ ງາມບໍ່? ນ້ອງເຄີຍໄປເຮັດງານຢູ່ວຽງ ຊື່ນ້ອງຢູລິ ເຄີຍໄດ້ຍິນຢູ່. ເບິ່ງຄລິບກັນຢູ່ຈັກແຫຼະ. ບໍ່ ມີຄົນຊື່ຢູລິຢູ່ວຽງແມ່ນບໍ່? ລູກເຈ້ແລ້ວນະບໍ່ ແມ່ນບໍ່? ໂດຍ. ອັນນີ້ລູກເຮຍນ ເຮຍດີ ຄືລາວ ແຕ່ອັນນັ້ນກໍເປັນຜູ້ຍິງ. ຜູ້ຍິງ ຜູ້ຍິງກັນ ນີ້ກໍຜູ້ຍິງຄືກັນ. ຜູ້ຍິງ ນີ້ລູກອ້າຍກະຕະມຸຕະມິຢູ່. ໂດຍ. ມຸຕະມິຢູ່. ງາມຢູ່ລູກລາວນະ ແຕ່ວ່າລາວບໍ່ໄດ້ດອກ. ກໍງາມຄືອ້າຍນີ້ແຫຼະ ລູກອ້າຍກໍເບິ່ງອ້າຍກໍແລ້ວດອກ. ໂດຍ. ຍຸງມາໃຫ້ປະ ຍຸງເນາະ ຕົກເຕົາ. ລູກງາມນະ ຄັນພໍ່ແມ່ມັນບໍ່ງາມ ມັນຊິງາມຄືໃຜບໍ່ຍາວ ຂ້ອຍຖາມນີ້. ສ້າງບ້ານເຂົາຫຍັງກໍວ່າກັນໄປ. ໂອ້. ເອົາໄດ້ເນາະ ອອກມາເລື້ອຍປານນີ້. ໂຢ ວ່າເຮົາຄືໃຫ້ເມຍແລ້ວແຫຼະ ເຈົ້າກໍໄດ້. ຕະກົບໄດ້ແຕ່ງານນະ ກຸນນະ. ພຸ້ນ ເອົາ ນີ້ໆ ມັນຊິເປັນແນວນີ້ເນາະ. ລຸງມາ ແບ່ງກັນກິນມາ. ໂອເຄ ພີ່ນ້ອງເອີຍ ເຮົາຂໍໂຕກິນເຂົ້າກິນນ້ຳກ່ອນ ບັດນີ້ກິນເຂົ້າປຸ້ນເຂົ້າປາດ ພັກກິນເຂົ້າຢູ່ເຮືອນນ້ອງເພິ່ນ ແລ້ວກໍຈັ່ງວ່າກັນ. ຄ່ຳມືດ ສື່ຕາມັນມືດຝົນຢູ່ດອກເນາະ ແລ້ວຈັ່ງວ່າກັນ. ຖືວ່າມື້ນີ້ມີໄຊ ໂຊກດີແລ້ວ ໄດ້ໄຟແລ້ວ. ຜົມອຸກໃຈນຳຢູ່ເດ້ ບ່າວລີກໍເພື່ອຊິເຮັດເຮືອນ ວ່າຊິເຮັດເຮືອນແລ້ວມັນບໍ່ມີໄຟ ມັນກໍຍົກ. ໂອເຄບໍ່? ໂອເຄເນາະ. ເອົ້າ ຢູ່ດີມີແຮງເດີພີ່ນ້ອງ ແລ້ວຈັ່ງວ່າກັນ. ກໍມາຂອບໃຈທາງຍາຍລາວຫຼາຍໆເນາະ ທີ່ເພິ່ນມີນ້ຳຈິດນ້ຳໃຈ. ໂອ້ ພີ່ນ້ອງ ດີໃຈ ດີໃຈ. ໄຊໂຍ ໄຊໂຍ ໄປ ແລ້ວຈັ່ງວ່າກັນ. ໂອ້.